ຂໍເຊີນນັກຮຽນຈາກໂຮງຮຽນ ມ.2 ເມືອງໝື່ນເນາະ ນາງອ້ຳເນາະ ເງິນມະຫາວົງເນາະ ຂໍເຊີນເລີຍເນາະ ຂໍສຽງຕົບມືຕ້ອນຮັບນາງອ້ຳແດ່. ສະບາຍດີ, ນ້ອງເອງມີຊື່ວ່ານາງອ້ຳ ມາຈາກໂຮງຮຽນ ມ.2 ເມືອງໝື່ນ ອາສາສະໝັກຫ້ອງສະໝຸດ 352. ມື້ນີ້ເອງນ້ອງມີປຶ້ມທີ່ມາແນະນຳ ຊື່ວ່າໂຕຮົ່ວ. ເຫດຜົນທີ່ນ້ອງເລືອກປຶ້ມໂຕນີ້ແມ່ນ ອ່ານແລ້ວປະທັບໃຈ ແລະ ຕື່ນເຕັ້ນ. ປະທັບໃຈໃນຕົວລະຄອນ ໂດຍສະເພາະແມ່ນຕອນທີ່ເສືອຈອບໆຄານໆມາລັກເອົາໝູໄປກິນ. ຢາກແນະນຳໃຫ້ໝູ່ ແລະ ຄູອາຈານອ່ານຕໍ່ໄດ້. ຂໍຂອບໃຈ. ບາດນີ້ໂຮງຮຽນຕໍ່ໄປເນາະ ກໍຄືໂຮງຮຽນ ມສ ນ້ຳຮ້ອນເນາະ. ໂຮງຮຽນ ມສ ນ້ຳຮ້ອນ ນັ້ນຊື່ນາງອັນດາພອນເນາະ. ຂໍສຽງຕົບມືຊົມເຊີຍຕ້ອນຮັບໜ່ອຍເນາະ. ສະບາຍດີ, ນ້ອງຊື່ນາງອັນດາພອນ ຢູ່ຫ້ອງ ມ.72 ຕາງໜ້າອາສາສະໝັກ ມສ ນ້ຳຮ້ອນ ເລກຫ້ອງ 94. ມື້ນີ້ໜ້າຊິມານຳສະເໜີປຶ້ມນິທານເຕົ່າກັບກະຕ່າຍ ຜູ້ແຕ່ງຊື່ ມີດິກ ບຸກ. ສາເຫດທີ່ເລືອກປຶ້ມຫົວນີ້ເພາະວ່າມັກການແຕ້ມພາບສີ ແລະ ຕອນທີ່ຫຼານມັກທີ່ສຸດແມ່ນຕອນທີ່ເຕົ່າໄດ້ໄຊຊະນະ ເພາະກະຕ່າຍມີຄວາມລຳພອງໃຈ ແລະ ໝັ້ນໃຈໃນຕົວເອງຫຼາຍເກີນໄປ ຈຶ່ງເຮັດໃຫ້ເຕົ່າໄດ້ໄຊຊະນະ. ຫຼານຢາກແນະນຳປຶ້ມຫົວນີ້ໃຫ້ກັບໝູ່ເພື່ອນທຸກຄົນ ມາລອງອ່ານນຳກັນເບິ່ງເດີ. ຂໍຂອບໃຈ. ແລ້ວກໍຊັ້ນຕໍ່ໄປ ເພື່ອບໍ່ເປັນການເສຍເວລາເນາະ ຂໍເຊີນຕົວແທນຈາກໂຮງຮຽນ ມສ ບ້ານວັງເນາະ ອານຸສິນເນາະ ທ້າວອານຸສິນ ຄຳທອນເນາະ ຂໍເຊີນເລີຍເນາະ ຂໍສຽງຕົບມືຕ້ອນຮັບເລີຍເນາະ. ສະບາຍດີ, ນ້ອງຊື່ວ່າທ້າວອານຸສິນ ຮຽນຢູ່ຫ້ອງ ມ.6 ມາຈາກ ມສ ບ້ານວັງ. ມື້ນີ້ນ້ອງຊິມານຳສະເໜີປຶ້ມທີ່ມີຊື່ວ່າ ຈຸດຈົບຢູ່ຜາທີ່ ແຕ່ງໂດຍ ແສງຈັນ ສຸຂະເສມ. ສ່ວນຕົວນ້ອງເອງໄດ້ມີຄວາມມັກໃນການອ່ານປຶ້ມກ່ຽວກັບວັນນະຄະດີປະຫວັດສາດ ແລະ ມີອາຈານເພິ່ນແນະນຳປຶ້ມຫົວນີ້ໃນຫ້ອງສະໝຸດໃຫ້. ຕອນທີ່ນ້ອງມັກທີ່ສຸດແມ່ນ ຄວາມປະໝາດຄືຄວາມຕາຍ ເຮັດໃຫ້ນ້ອງໃຊ້ຊີວິດຢ່າງມີສະຕິ ແລະ ບໍ່ຄວນປະໝາດໃນການໃຊ້ຊີວິດ. ເວລານ້ອງໄດ້ອ່ານຕອນນີ້ ນ້ອງຮູ້ສຶກວ່າ ນ້ອງຮູ້ສຶກປະທັບໃຈຫຼາຍ ຍ້ອນວ່າຄວາມປະໝາດຂອງສັດຕູເລີຍເຮັດໃຫ້ກອງທັບລາວໄດ້ຮັບໄຊຊະນະ ດັ່ງຄຳສຸພາສິດທີ່ວ່າ ຄວາມປະໝາດເປັນບໍ່ເກີດແຫ່ງຄວາມຕາຍ. ນ້ອງຢາກແນະນຳປຶ້ມຫົວນີ້ໃຫ້ໝູ່ຄູ່ເພື່ອນໆທຸກໆຄົນໄດ້ລອງມາອ່ານ ແລະ ຮຽນປະຫວັດສາດລາວໄປນຳກັນ. ສຸດທ້າຍນີ້ ນ້ອງຢາກໃຫ້ທຸກຄົນລອງມາອ່ານປຶ້ມຫົວນີ້ ເພາະວ່າປຶ້ມຫົວນີ້ເປັນຫົວໜຶ່ງທີ່ດີຫຼາຍ. ຂໍຂອບໃຈ. ຂໍຂອບໃຈ. ປຶ້ມແດ່ ລືມບອກເນາະ ຜູ້ໃດທີ່ແນະນຳແລ້ວ ແມ່ນເຮົາຈະເອົາມາຕິດເລກ ແລ້ວກະວາງໄວ້ຢູ່ໜ້າໂຕະພີ້ເນາະ. ແລ້ວຄັນຊັ້ນ ກ່ຽວກັບມາຫານຳເພິ່ນເນາະ ວັນນີ້ເນາະ ເຮົາຈະກ່ຽວກັບມາຫານຳເພິ່ນ ກໍຄືຂໍເຊີນທ້າວເຊັງເລົ່າເນາະ ອາສາສະໝັກຈາກໂຮງຮຽນ ມສ ນ້ຳເພີນເນາະ ຂໍສຽງຕົບມືຕ້ອນຮັບໜ່ອຍເນາະ. ສະບາຍດີ, ຫຼານເອງຊື່ທ້າວເຊັງເລົ່າ ເປັນອາສາສະໝັກຊ່ວຍວຽກຫ້ອງອ່ານ 250 ຂອງໂຮງຮຽນ ມສ ນ້ຳເພີນ. ຫຼານເອງເປັນນັກຮຽນ ຮຽນຢູ່ຊັ້ນ ມ.3 ຫ້ອງຊັ້ນ 1. ຫຼານຈະຂໍອະນຸຍາດມາແນະນຳປຶ້ມຫົວນີ້. ປຶ້ມຫົວນີ້ມີຊື່ວ່າ ການແກ້ໄຂບັນຫາທີ່ຖືກຕ້ອງ. ຜູ້ແຕ່ງແມ່ນ ສີສະເຫວີຍ ຈັນທະວິດສັກ. ປຶ້ມຫົວນີ້ມີຄວາມສຳຄັນຫຼາຍ. ປຶ້ມຫົວນີ້ມີປະໂຫຍດຫຼາຍ ແລະ ມີຫຼາຍໆຕອນສຳຄັນ. ໂດຍສະເພາະມີຕົວໜຶ່ງທີ່ຫຼານມັກທີ່ສຸດ, ຕົວນັ້ນກໍຄືຢູ່ໜ້າທີ 59 ມີຫົວຂໍ້ວ່າ ທຸກຢ່າງສາມາດແກ້ໄຂໄດ້ ຖ້ານັບເຖິງ 10 ເປັນ. ບັນຫາທຸກຢ່າງສາມາດແກ້ໄຂໄດ້ ຖ້າທ່ານຄິດ ຄິດ ຄິດແລ້ວຄິດອີກ. ພະລັງງານຄວາມຄິດຂອງທ່ານຢ່າງຕໍ່ເນື່ອງ ສາມາດແກ້ໄຂໄດ້ ສາມາດແກ້ໄຂບັນຫາທຸກຢ່າງໄດ້. ປຶ້ມເຫຼົ່ານີ້ມີຄວາມສຳຄັນຫຼາຍສຳລັບການແກ້ໄຂບັນຫາ ແລະ ຢາກແນະນຳໃຫ້ໝູ່ເພື່ອນທຸກຄົນ ແລະ ປະຊາຊົນໃຜສົນໃຈກໍລອງມາອ່ານຢູ່ໜ້າທີ 59 ໄດ້ ຢູ່ໃນຫ້ອງອ່ານເຮົານີ້. ຂໍຂອບໃຈ. ເຈົ້າ ຄັນຊັ້ນຕໍ່ໄປຂໍເຊີນອາສາສະໝັກຈາກໂຮງຮຽນ ມສ ເມືອງໝື່ນເນາະ ນາງພອນຄຳເນາະ ຂໍຮຽນເຊີນ ຂໍສຽງຕົບມືຕ້ອນຮັບແດ່ເນາະ. ສະບາຍດີ, ນ້ອງມີຊື່ວ່າ ນາງພອນຄຳ ມາຈາກໂຮງຮຽນ ມສ ເມືອງໝື່ນ. ນ້ອງຢາກມາແນະນຳເລື່ອງປຶ້ມທີ່ມີຊື່ວ່າ ກິນງ່າຍໆ ສູດອາຫານບ້ານເຮົາ ເຮັດງ່າຍ ກິນສະບາຍ. ແຕ່ກ່ອນນ້ອງບໍ່ເຄີຍເຮັດ ແລະ ບໍ່ເຄີຍກິນແຈ່ວໝາກເລັ່ນ ແລະ ນ້ອງໄດ້ມາອ່ານປຶ້ມນີ້ ແລ້ວມັນກໍມີແຈ່ວໝາກເລັ່ນ. ນ້ອງໄດ້ມາອ່ານ ແລະ ມີເຄື່ອງປະກອບໜ້ອຍ ແລະ ເຮັດງ່າຍ ເຮັດອອກມາແລ້ວກະແຊບ. ຢາກໃຫ້ໝູ່ເພື່ອນທີ່ບໍ່ເຄີຍເຮັດ ບໍ່ເຄີຍກິນ ໄດ້ມາອ່ານແລ້ວລອງໄປເຮັດເບິ່ງ. ການແນະນຳນ້ອງກໍຈົບພຽງເທົ່ານີ້ ຂໍຂອບໃຈ. ເຈົ້າ ຂໍຂອບໃຈເນາະ ອຸດສ່າຊ້ອມມາຢ່າງດີ ບັດຂຶ້ນມາພັດລືມ. ບໍ່ເປັນຫຍັງເນາະ. ຕໍ່ໄປຂໍເຊີນຕົວແທນຈາກໂຮງຮຽນ ມສ ນ້ຳຮອນເນາະ ນາງສາຍຂອງເນາະ ຂໍສຽງຕົບມືຕ້ອນຮັບ. ສະບາຍດີ, ນ້ອງຊື່ນາງສາຍຂອງ ຈາກຫ້ອງ 72 ຕາງໜ້າອາສາສະໝັກຫ້ອງສະໝຸດ ມສ ນ້ຳຮອນ. ມື້ນີ້ນ້ອງຊິມານຳສະເໜີປຶ້ມທີ່ມີຊື່ວ່າ ມົດກັບຕັກກະແຕນ. ສາເຫດທີ່ນ້ອງເລືອກປຶ້ມຫົວນີ້ ເພາະນ້ອງມັກການຜະຈົນໄພຂອງຕັກກະແຕນໃນເລື່ອງນີ້. ຕອນທີ່ນ້ອງມັກທີ່ສຸດກໍຄືຕອນນີ້ ທີ່ຕັກກະແຕນກຳລັງຜະຈົນໄພຕໍ່ສູ້ກັບພາຍຸຫິມະ ແລະ ຄວາມອຶດຫິວ. ນ້ອງຮູ້ສຶກສົງສານລາວຫຼາຍ. ຕໍ່ໄປນີ້ນ້ອງຢາກແນະນຳປຶ້ມຫົວນີ້ໃຫ້ກັບໝູ່ເພື່ອນ, ຄູອາຈານທຸກຄົນ ລອງມາອ່ານນຳກັນເບິ່ງເດີ. ຂໍຂອບໃຈ. ຂອບໃຈ. ເອົາ ຄັນຊັ້ນຕໍ່ໄປ ຕົວແທນອາສາສະໝັກຈາກໂຮງຮຽນ ມສ ບ້ານວັງເນາະ ນາງປະພັດສອນເນາະ ຂໍຮຽນເຊີນເລີຍເນາະ ຂໍສຽງຕົບມືຕ້ອນຮັບເລີຍເນາະ. ສະບາຍດີ, ນ້ອງເອງຊື່ນາງປະພັດສອນ ໂສດນິຫາຍ ຮຽນຢູ່ຫ້ອງ ມ.3 ເປັນອາສາຫ້ອງຮັກອ້າຍ 353 ໂຮງຮຽນ ມສ ບ້ານວັງ. ມື້ນີ້ນ້ອງຈະມານຳສະເໜີປຶ້ມຄຳອວຍພອນໃນວັນຕ່າງໆ ແຕ່ງໂດຍທ່ານ ກິແດງ ພອນສະເສີມສຸກ. ນ້ອງມັກປຶ້ມຫົວນີ້ ເພາະວ່ານ້ອງເອງຢາກຊອກຫາຄຳອວຍພອນໃຫ້ກັບໝູ່ເພື່ອນໃນໂອກາດວັນສຳຄັນຕ່າງໆ. ຕອນທີ່ນ້ອງມັກທີ່ສຸດແມ່ນຄຳອວຍພອນວັນເກີດ ມີທັງພາສາລາວ ແລະ ພາສາອັງກິດ. ປຶ້ມຫົວນີ້ມີເນື້ອໃນກ່ຽວກັບຄຳອວຍພອນທີ່ໜ້າສົນໃຈຫຼາຍ ແລະ ນ້ອງເອງກໍປະທັບໃຈໃນຄຳອວຍພອນນີ້ເຊັ່ນກັນ. ນ້ອງເອງກໍຢາກໃຫ້ໝູ່ເພື່ອນ ອ້າຍເອື້ອຍນ້ອງທຸກຄົນໄດ້ມາລອງອ່ານນຳກັນ ແລະ ນ້ອງເອງກໍຢາກໃຫ້ທຸກຄົນໄດ້ມາລອງອ່ານປຶ້ມຫົວນີ້ ເພາະວ່າປຶ້ມຫົວນີ້ໜ້າສົນໃຈຫຼາຍກ່ຽວກັບຄຳອວຍພອນຕ່າງໆ. ຂອບໃຈ. ຄັນຊັ້ນເຮົາຈະມາສືບຕໍ່ໂຮງຮຽນເຈົ້າພາບອີກບາດໜຶ່ງເນາະ. ກັບມາຫາໂຮງຮຽນເຈົ້າພາບ ກໍຄືທ້າວ ຊະນະກີ ຢ່າງເນາະ ຂໍເຊີນເລີຍເນາະ ຂໍສຽງຕົບມືຕ້ອນຮັບເລີຍເນາະ. ສະບາຍດີ, ຫຼານເອງຊື່ທ້າວ ຊະນະກີ ເປັນອາສາສະໝັກຊ່ວຍວຽກຫ້ອງອ່ານ 250 ຂອງໂຮງຮຽນ ມສ ນ້ຳເພີນ. ຫຼັງຈາກຂໍອະນຸຍາດຂຶ້ນມາສະເໜີປຶ້ມຫົວນີ້ ມີຊື່ວ່າ ກ່ອນອື່ນ ມີຊື່ວ່າ ຈະຮຽນຕໍ່ຢູ່ໃສດີ ຄື ຄື ກ່ອນອື່ນຕ້ອງເດີນອາຊີ ແນະນຳເພື່ອນທຸກຄົນ ພໍ່ແມ່ປະຊາຊົນ ກໍລົງໄປອ່ານຢູ່ໜ້າທີ່ໜຶ່ງ. ຂໍຂອບໃຈ. ເປັນປະສົບການເນາະ. ຄັນຊັ້ນຕໍ່ໄປເນາະ ຈະເປັນນັກຮຽນອາສາສະໝັກຈາກໂຮງຮຽນ ມສ ນ້ຳເພີນເນາະ ຂໍໂທດ ໂຮງຮຽນ ມສ ເມືອງໝື່ນເນາະ ທ້າວສາຍຟ້າເນາະ. ຂໍເຊີນ ຂໍສຽງຕົບມືຕ້ອນຮັບເດີເນາະ. ໂດຍກ່ອນອື່ນຂໍສະບາຍດີໝູ່ເພື່ອນທຸກຄົນ ແລະ ທຸກໆທ່ານເນາະ. ນ້ອງເອງມີຊື່ວ່າທ້າວສາຍຟ້າ ມາຈາກໂຮງຮຽນ ມສ ເມືອງໝື່ນ ສັງກັດຢູ່ຫ້ອງ ມ.7 ເປັນອາສາສະໝັກ ຕົວແທນອາສາສະໝັກ ຫ້ອງສະໝຸດ ຫ້ອງຮັກອ່ານ 352 ເນາະ. ມື້ນີ້ນ້ອງຊິມານຳສະເໜີໜັງສືທີ່ມີຊື່ວ່າ ພໍ່ລວຍສອນລູກ ຫຼື Rich Dad Poor Dad ຜູ້ແຕ່ງມີຊື່ວ່າ Robert T. Kiyosaki. ປຶ້ມຫົວນີ້ ນ້ອງຖືວ່າ ນ້ອງຄິດວ່າມັນສຳຄັນໂຄດໆ ສຳລັບຄົນທີ່ຄິດວ່າ ຄິດຊິໄປຮຽນຕໍ່ ຫຼື ບໍ່ໄປຮຽນຕໍ່ ເພາະວ່າປຶ້ມຫົວນີ້ມັນສອນກ່ຽວກັບການເງິນໂດຍຕົງ ຕາມທີ່ນ້ອງໄດ້ອະທິບາຍໄປຕອນແລກ. ຄືໄອ້ບ່ອນທີ່ນ້ອງເຄີຍອ່ານມາກ່ອນ ແລ້ວຮູ້ສຶກວ່າມັນໜ້າສົນໃຈກໍຄືໄອ້ບ່ອນນີ້. ມັນເປັນເລີ່ມຕັ້ງແຕ່ບົດຮຽນທີ 1 ເລີຍ ຄົນລວຍໄມ່ທຳງານເພື່ອເງິນ. ຕອນນ້ອງອ່ານແລກໆ ນ້ອງຮູ້ສຶກແບບຕົກໃຈ ຮູ້ສຶກວ້າວວ່າແບບ ມັນມີແບບນີ້ໄດ້ຫວາ ມັນແມ່ນແນວນີ້ຫວາ. ເພາະວ່າຕອນແລກອະ ຕອນທີ່ບໍ່ໄດ້ອ່ານອະ ບໍ່ມີຄວາມຮູ້ກ່ຽວກັບການເງິນເລີຍ ບໍ່ມີຄວາມຮູ້ກ່ຽວກັບການເງິນເລີຍ ແລ້ວກະໃຊ້ຊີວິດແບບທົ່ວໄປ. ປຶ້ມຫົວນີ້ມັນສອນກ່ຽວກັບການເງິນ ແລ້ວກະອີກຢ່າງໜຶ່ງທີ່ຢາກແນະນຳກໍຄື ມັນສອນກ່ຽວກັບການສ້າງທຸລະກິດຕ່າງໆ ແລ້ວກະການຊື້ສິ່ງທີ່ຄວນຊື້ ແລະ ຊື້ ແລະ ບໍ່ຊື້ສິ່ງທີ່ບໍ່ຄວນຊື້. ຕົວຢ່າງກໍຄືຊັບສິນ ແລະ ໜີ້ສິນ. ແລະ ບົດຮຽນທີສອງ ທຳໄມຕ້ອງມີຄວາມຮູ້ທາງການເງິນ? ເພາະວ່າຄວາມຮູ້ທາງການເງິນມັນສຳຄັນຫຼາຍສຳລັບຄົນເຮົາທຸກຄົນ. ຖ້າເຮົາບໍ່ມີຄວາມຮູ້ທາງດ້ານການເງິນ ຕົວຢ່າງ ເຮົາກໍຊິໃຊ້ເງິນແບບຟຸມເຟືອຍ ບໍ່ຮູ້ວິທີເກັບເງິນ. ຕົວຢ່າງກໍຕອນນີ້ຖ້າເຮົາເກັບເງິນບໍ່ເປັນເນຍ ດ້ວຍພາວະເງິນເຟີ້ ມັນຊິເຮັດໃຫ້ເງິນເຮົາເນຍມູນລະຄ່າຕົກລົງ. ສົມມຸດເອົາເງິນໄປເກັບໄວ້ໃນຕູ້ເຊຟກໍໄດ້ປະມານ 10 ລ້ານ, ຜ່ານໄປ 10 ປີ ມັນກໍຍັງ 10 ລ້ານຄືເກົ່າ, ແຕ່ວ່າມູນລະຄ່າຂອງມັນຊິຕົກລົງເລື້ອຍໆ ເລື້ອຍໆ ເລື້ອຍໆ ຈາກພາວະເງິນເຟີ້ປີລະ 3 ເຖິງ 7%. ແລະ ສຸດທ້າຍນີ້ ນ້ອງຢາກຊິຂໍນຳສະເໜີໃຫ້ທຸກຄົນວ່າ ແນະນຳໃຫ້ຢາກໃຫ້ອ່ານ ຢາກໃຫ້ອ່ານສຸດໆ ເພາະວ່າປຶ້ມຕົວນີ້ມັນມີຄວາມສຳຄັນ ແລ້ວກະສຳລັບຄົນທີ່ຄິດວ່າ ແລະ ຄົນທີ່ຄິດ ແລະ ຫວັງວ່າ ອະນາຄົດໄປນີ້ຊິເຮັດຫຍັງ ຊິເຮັດຫຍັງ. ຖ້າບາງຄົນທີ່ບໍ່ຢາກເຮັດອາຊີບ ບໍ່ຢາກເຂົ້າເຮັດວຽກທີ່ເປັນແບບວຽກທີ່ ຕົວຢ່າງກໍຄືພະນັກງານ ພວກພະນັກງານຫ້າງຮ້ານ ພະນັກງານຄູ ອີ່ຫຍັງຕ່າງໆ. ສຳລັບຄົນທີ່ບໍ່ຢາກເປັນລູກຈ້າງ ໂຕນີ້ມັນຊິສອນກ່ຽວກັບການເລີ່ມຕົ້ນທຸລະກິດຕັ້ງແຕ່ພື້ນຖານໄປຈົນຮອດລະດັບສູງ ແລ້ວກະຊິສອນວ່າເຮົາຄວນເອົາຊັບສິນໄປເກັບໄວ້ບ່ອນໃດ ມັນເຖິງຊິສ້າງມູນລະຄ່າໃຫ້ກັບພວກເຮົາ. ແລະ ຢາກຂໍເພີ່ມເຕີມກໍຄື ມັນບໍ່ມີຄຳວ່າຊ້າເກີນໄປ, ເຮົາເລີ່ມໄດ້ທຸກເວລາ, ຂໍແຄ່ເຮົາລົງມືທຳກ່ອນ. ຄົນທີ່ລວຍ ເຂົາບໍ່ໄດ້ລວຍຍ້ອນໂຊກ ຫຼື ຍ້ອນດວງດີ, ແຕ່ເຂົາແຄ່ເລີ່ມຕົ້ນເຮັດກ່ອນພວກເຮົາ. ກ່ອນ ມັນອາດຊິໃຊ້ເວລາດົນກວ່າ ມັນອາດຊິໃຊ້ເວລາດົນສ່ຳໃດກໍຢ່າ ເຮົາບໍ່ສາມາດໝັ້ນໃຈ, ແຕ່ຖ້າເຮົາບໍ່ເລີ່ມ ເຮົາກໍຊິເສຍດາຍສິ່ງທີ່ຜ່ານມາ. ອາດຊິໃຊ້ເວລາເປັນ 10 ປີ 20 ປີກໍວ່າບໍ່ໄດ້, ແຕ່ຖ້າເຮົາລົງມືທຳ ຜົນທີ່ຕາມມາກໍຊິດີຕາມນັ້ນ. ຂໍຂອບໃຈ. ຂໍຂອບໃຈເນາະ ກັບການລາຍງານຂອງທ້າວສາຍຟ້າ. ຊັ້ນຕໍ່ໄປເນາະ ຂໍເຊີນນາງ ສັນຕິສຸກເນາະ ຕົວແທນໂຮງຮຽນຈາກ ມສ ນ້ຳຮອນເນາະ, ຂໍເຊີນເລີຍເນາະ, ຂໍສຽງຕົບມືຕ້ອນຮັບ. ສະບາຍດີ, ນ້ອງຊື່ສັນຕິສຸກ, ຢູ່ຫ້ອງ 72, ຕາງໜ້າອາສາຫ້ອງສະໝຸດ ໂຮງຮຽນ ມສ ນ້ຳຮອນ ເລກທີ 94. ມື້ນີ້ນ້ອງຈະມານຳສະເໜີປຶ້ມນິທານເລື່ອງ ການເດີນທາງຂອງຖົງຢາງ. ຜູ້ແຕ່ງໂດຍ ອາລີນາ ອາໄພວັນ. ຕອນທີ່ນ້ອງມັກທີ່ສຸດ ແມ່ນຕອນນີ້ ນ້ອງຮູ້ສຶກວ່າມີຄວາມປະທັບໃຈໃນຕົວຖົງຢາງທີ່ຮູ້ສຶກຜິດຕໍ່ແມ່ເຖົ້າ ແລະ ທຸກຄົນທີ່ໄດ້ຮັບຜົນກະທົບຈາກຖົງຢາງ ຈົນເຮັດໃຫ້ເກີດອາການບາດເຈັບ. ແລະ ສຸດທ້າຍນີ້ນ້ອງຢາກແນະນຳປຶ້ມຫົວນີ້ໃຫ້ກັບນ້ອງໆ ເພື່ອນໆ ທຸກຄົນໄດ້ມາລອງອ່ານເບິ່ງ. ຂໍຂອບໃຈ. ຂໍຂອບໃຈເນາະ. ຕໍ່ໄປເນາະ ຜູ້ທີ 11 ເນາະ ກໍຄືໂຮງຮຽນ ມສ ບ້ານວັງເນາະ ນາງກິບຄຳເນາະ. ຂໍເຊີນເລີຍເນາະ ຂໍສຽງຕົບມືຕ້ອນຮັບເນາະ. ສະບາຍດີ ຕອນເຊົ້າທຸກທ່ານ. ນ້ອງມີຊື່ວ່ານາງກິບຄຳ ສອນຍະວົງ ຮຽນຢູ່ຫ້ອງ ມ.7 ມາຈາກໂຮງຮຽນ ມສ ບ້ານວັງ ເຊິ່ງເປັນອາສາສະໝຸດຫ້ອງຮັກອ່ານ 353 ໂຮງຮຽນ ມສ ບ້ານວັງ. ມື້ນີ້ນ້ອງຈະມາແນະນຳປຶ້ມມາລະຍາດທາງສັງຄົມ ເຊິ່ງຂຽນໂດຍ ດວງໄຊ ຫຼວງພະສີ ແລະ ແຕ້ມໂດຍ ແສງ ໄຊສະຫວັນ. ເຫດຜົນທີ່ນ້ອງມັກປຶ້ມຫົວນີ້ກໍຍ້ອນວ່າໜ້າປົກມັນມີຄວາມໜ້າສົນໃຈ, ໜ້າຄົ້ນຫາ, ເຫັນແລ້ວຮູ້ສຶກຢາກອ່ານ. ຕອນທີ່ນ້ອງມັກເປັນພິເສດໃນປຶ້ມຫົວນີ້ກໍຄືມາລະຍາດໃນການນຸ່ງເຄື່ອງ. ເພາະວ່າໃນການໃຊ້ຊີວິດປະຈຳວັນ, ການນຸ່ງຖືກໍເປັນສິ່ງໜຶ່ງທີ່ເຮັດໃຫ້ຄົນເຮົາຮູ້ສຶກມີຄວາມໝັ້ນໃຈ ເພື່ອໄປພົບປະກັບຜູ້ຄົນ. ນ້ອງມີຄວາມປະທັບໃຈ ເພາະວ່າການນຸ່ງຖືມັນສະທ້ອນໃຫ້ເຫັນເຖິງນິໄສ, ບຸກຄະລິກ ແລະ ມາລະຍາດທີ່ດີຕໍ່ຕົນເອງ ແລະ ສັງຄົມ. ເພາະວ່າເຊັ່ນວ່າ ການໄປວັດ ເຮົາທຸກຄົນຕ້ອງແຕ່ງກາຍໃຫ້ສຸພາບ ແລະ ຮຽບຮ້ອຍ. ແມ່ຍິງກໍຕ້ອງນຸ່ງສິ້ນບ່ຽງແພ ແລະ ສ່ວນຜູ້ຊາຍກໍຕ້ອງນຸ່ງຊົງສຸພາບໃຫ້ເໝາະສົມ. ນ້ອງຢາກແນະນຳປຶ້ມຫົວນີ້ໃຫ້ພໍ່ແມ່, ໝູ່ເພື່ອນ ແລະ ອ້າຍເອື້ອຍນ້ອງໄດ້ມາອ່ານນຳກັນ. ສຸດທ້າຍແລ້ວ ນ້ອງຢາກໃຫ້ທຸກຄົນມາອ່ານປຶ້ມຫົວນີ້ ເພາະວ່າມາລະຍາດທາງສັງຄົມ ມັນເປັນປັດໄຈສຳຄັນໃນການໃຊ້ຊີວິດຢູ່ຮ່ວມກັນໃນທຸກວັນ. ຢ່າລືມພາກັນມາອ່ານປຶ້ມຫົວນີ້ຫຼາຍໆເດີ້. ຖ້າຫາກທ່ານໃດ ຫຼື ໝູ່ເພື່ອນຢາກສົນໃຈມາອ່ານ ກໍສາມາດອ່ານໄດ້ເດີ້. ຂໍຂອບໃຈ. ຂໍຂອບໃຈກັບການລາຍງານເນາະ. ເປັນໃດ ແສງດາວ ແກ້ໂຕບໍ່? ຂຶ້ນ ໂອເຄ. ຄັນຊັ້ນຕໍ່ໄປຂໍສຽງຕົບມືໃຫ້ກັບນາງແສງດາວນີ້ເນາະ. ຂໍຂຶ້ນມາແກ້ໂຕເນາະ ເພາະວ່າຂຶ້ນກ່ອນໝູ່ກໍເລີຍຕື່ນເຕັ້ນ. ສະບາຍດີ, ນ້ອງເອງມີຊື່ວ່ານາງແສງດາວຢ່າງ ທັນນາ ອາສາສະໝັກຊ່ວຍວຽກຫ້ອງອ່ານ 250. ມື້ນີ້ນ້ອງຊິມາແນະນຳປຶ້ມທີ່ນ້ອງມັກທີ່ສຸດ ມີຊື່ວ່າ ຊີວິດ ແລະ ຄວາມຝັນ. ເຫດຜົນທີ່ນ້ອງມັກປຶ້ມນີ້ ເພາະອ່ານແລ້ວຮູ້ສຶກປະທັບໃຈຫຼາຍ. ໃນປຶ້ມນີ້ມີຂັ້ນຕອນໜຶ່ງທີ່ນ້ອງປະທັບໃຈມາກ ຄືໂຮງຮຽນຂອງນ້ອງຢູ່ໄກ. ຜູ້ແຕ່ງໂດຍ ທ້າວ ພະມູນ ໄຊວາລີ. ຖ້າເພື່ອນໆ ນ້ອງໆ ໃດທີ່ສົນໃຈຢາກຮູ້ ກໍສາມາດມາເບິ່ງໄດ້. ເຂົ້າໃຈ. ໄດ້ເນາະ ເກັ່ງຫຼາຍ ເກັ່ງຫຼາຍ. ບາດນີ້ເຮົາຈະມາປະກາດຜົນ ມັນຈະມີຢູ່ສີ່ລາງວັນເນາະ ກໍຄືມີລາງວັນຊົມເຊີຍ ກໍຄືລາງວັນທີສີ່ ແລ້ວກໍລາງວັນທີສາມ ລາງວັນທີສອງ ແລະ ລາງວັນທີໜຶ່ງ. ລາງວັນທີ່ໄດ້ຮັບຊົມເຊີຍ ໃຫ້ເລືອກໄດ້ ຍັງເຫຼືອສີ່ເລື່ອງຕອນນີ້. ຈື່ບໍ່ ເລື່ອງໃດນໍທີ່ຈະໄດ້ຮັບລາງວັນຊົມເຊີຍ? ກໍຄືຂອງໂຮງຮຽນເມືອງໝື່ນເນາະ. ໂຮງຮຽນ ເອົາ ບໍ່ດີໃຈຫວາ ໄດ້ລາງວັນຊົມເຊີຍ. ໂຮງຮຽນທີ່ຈະໄດ້ຮັບລາງວັນຊົມເຊີຍໃນທີ່ນີ້ກໍຄືປຶ້ມພໍ່ລວຍສອນລູກເນາະ. ຂອງທ້າວສາຍຟ້າເນາະ ຈາກໂຮງຮຽນ ມສ ເມືອງໝື່ນເນາະ. ຂໍສຽງຕົບມືຊົມເຊີຍໃຫ້ກັບທ້າວສາຍຟ້າ. ສາຍຟ້າຂຶ້ນມາເທິງເລີຍເນາະ, ສາຍຟ້າຂຶ້ນມາພີ້ກ່ອນ ໄດ້ຮັບຊົມເຊີຍ. ແລ້ວວັນນີ້ຮອງລົງມາ ຮອງຈາກຊົມເຊີຍແມ່ນເລື່ອງ ມາຈາກເມືອງໝື່ນຄືກັນ. ເມືອງໝື່ນເອົາຫຼາຍລາງວັນແລ້ວ. ປຶ້ມຫຍັງເນາະ? ກິນງ່າຍໆເນາະ ກໍຄືນາງພອນຄຳເນາະ. ຂໍສຽງຕົບມືຊົມເຊີຍໃຫ້ກັບນາງພອນຄຳເນາະ ຂຶ້ນມາ. ວັນນີ້ເຫຼືອໃຜ? ເຫຼືອນ້ຳຮອນກັບໃຜເນາະ? ນ້ຳຮອນກັບບ້ານວັງເນາະ. ວັນນີ້ເຮົາຈະມາປະກາດລາງວັນທີສອງ. ອັນນີ້ສາຍຟ້າ ສາຍຟ້າຢືນ ພອນຄຳຢືນ. ລາງວັນທີ່ໄດ້ຮັບ ລາງວັນທີສອງກໍຄື ໂຮງຮຽນຫຍັງ? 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 ເອົາ ນ້ຳຮອນຊິເອົາຫວາ? ໂຮງຮຽນໃດນໍ? ຊິເອົານ້ຳຫຼືຊິເອົາບາດ? ໂຮງຮຽນທີ່ໄດ້ຮັບລາງວັນກໍຄືປຶ້ມການເດີນທາງຂອງຖົງຢາງເນາະ ລາງວັນທີສອງ. ໂຮງຮຽນໃດຮູ້ບໍ່? ໂຮງຮຽນ ມສ ນ້ຳຮອນເນາະ. ຂໍສຽງຕົບມືໃຫ້ກັບນາງສັນຕິສຸກເນາະ. ແລະ ລາງວັນທີໜຶ່ງຂອງເຮົາກໍເປັນຂອງໃຜບໍ່ໄດ້ເນາະ ນອກຈາກ ມສ ບ້ານວັງເນາະ. ຂໍສຽງຕົບມືໃຫ້ກັບນາງສິບພັນເນາະ ໄດ້ຄະແນນທັງໝົດ 8 ຄະແນນເນາະ. ສະຖານທີ່ເຂົ້າແຖວ ຈັດສະຖານທີ່ບໍ່ນະ? ວັນນີ້ເຮົາຈະສະເຫຼີຍເນາະວ່າຄະແນນທີ່ວ່າໄດ້ຮັບທັງໝົດຫັ້ນເທົ່າໃດເນາະ. ລາງວັນທີໜຶ່ງແມ່ນກິນຂາດໄປຄະແນນດຽວເນາະ ກໍຄືໄດ້ມາລະຍາດທາງສັງຄົມແມ່ນໄດ້ 8 ຄະແນນເນາະ. ແລ້ວກໍ ມສ ນ້ຳຮອນ ການເດີນທາງຂອງຖົງຢາງແມ່ນໄດ້ 7 ຄະແນນ. ແລ້ວກິນງ່າຍໆ ມສ ເມືອງໝື່ນແມ່ນໄດ້ 6 ຄະແນນ ແລ້ວກໍພໍ່ລວຍສອນບວກແມ່ນ 5 ເຫຼືອນັ້ນແມ່ນ 4 3 2 ໝົດເລີຍເນາະ. ມັນກໍເລີຍບໍ່ໄດ້ຕັດສິນໃຈຍາກ. ວັນນີ້ເປັນກຽດກະມອບລາງວັນໃນຄັ້ງນີ້ແມ່ນຂໍເຊີນທ່ານອາຈານສົມຈັນ ທ້າວຈົງປ້າວເນາະ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງໝື່ນ ເປັນກຽດຂຶ້ນມອບລາງວັນໃນຄັ້ງນີ້ເນາະ. ຂໍຮຽນເຊີນ ຂໍສຽງຕົບມືເປັນຈັງຫວະໃຫ້ແດ່ເນາະ. ເປັນຈັງຫວະໃຫ້ແດ່ເດີ ຢູ່ເປັນທີ່. ເຈົ້າ ຂອບໃຈຫຼາຍໆເນາະ.